ແນວໃດ ມີແຟນຫຼືໂສດ? ບອກ ບາງເທື່ອມີ. ຮະ? ໂສດ ໂສດ. ໂສດ. ໂສດຈິງຫຼືເປົ່າ? ມີໄຟບໍ່ຈັກ? ບໍ່ມີ. ເຮີ້ຍ ໄຟຊັອດພໍດີແຫຼະ. ຕາຍ. ຄັນໄຟຊັອດອ້າຍໄດ້ຊິເຮັດຈັ່ງໃດ? ບໍ່ ບໍ່ຮູ້ ບໍ່ມີດອກ ຊັອດແລ້ວ. ບໍ່ຟ້າວມີກໍໄດ້ແຟນ. ໂອ້ ໄປຫາມີດກັບໄຟບໍ່? ເອົາມີດກໍໄດ້ ເອົາໄຟກໍໄດ້. ທີ່ບ່າວຝົນເນາະ ພີ່ນ້ອງ ຕອນນີ້ບ່າວຝົນກໍຢູ່ທີ່ບ້ານນາຮັງ ເມືອງທ່າແຕງ ແຂວງເຊກອງເນາະ. ບ່າວຝົນກໍຊິມາຫາທາງນ້ອງກະເດີຍເພິ່ນ ເພາະວ່າທາງນ້ອງເພິ່ນກໍໂທມາຫາຢູ່ ບ່າວຝົນກໍໄດ້ປະສານ ແລ້ວກໍໄດ້ແຊັດຫານ້ອງຢູ່. ຄືວ່າບ່າວຝົນຊິມາຕິດຕັ້ງດອກໄຟເນາະ ດອກໄຟກະລາງເຮືອນ ເພາະທາງເຮືອນນ້ອງບໍ່ທັນມີດອກໄຟເທື່ອເນາະພີ່ນ້ອງ. ຢູ່ແບບມືດໆ ກອງລາງເຮືອນຫັ້ນແຫຼະພີ່ນ້ອງ ຫຼືວ່າໃຕ້ທຸນ ແມ່ນປະມານນັ້ນແຫຼະ ຕາມທີ່ບ່າວຝົນເຂົ້າໃຈເນາະ. ເອົ້າ ກ່ອນຊິໄປຫານ້ອງກໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ວ່າຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ຄືວ່າບ່າວຝົນກໍບໍ່ໄດ້ມາປະມານທິດໜຶ່ງນີ້ແຫຼະ ປະມານນັ້ນແຫຼະ. ລົງມາລະໄອແອກໆ ຕອນຢູ່ລົດບໍ່ເປັນຫຍັງ ເພາະວ່າລົມເດ້ພີ່ນ້ອງ ລົມພັດຕົວນີ້. ວ່າອີ່ຫຍັງນະ ໂອ້ ວ່າແຕ່ເງິນ ວ່າແຕ່ເງິນໃບ 10. ມາຫານ້ອງມື້ນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ຊື້ໝາກມ່ວງກັບດອກໄຟມາໃຫ້ນ້ອງພຸ້ນລະ ດຽວບໍ່ ນ້ອງກະເດີຍພຸ້ນລະ ໜ້າຕາຊິມລິມ. ໄປຫາທາງນ້ອງເພິ່ນ. ໂອ້ ແດດມັນມາຫຼຸດ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ພໍ່ແມ່ໄດ້ໄປໃສ? ບໍ່ໄດ້ໄປໃສ. ພໍ່ໄປໃສຕອນນີ້? ລົງທ່າແຕງ. ລົງທ່າແຕງ? ໂດຍ. ໄປເຮັດຫຍັງ? ລົງໄປສົ່ງເດັກນ້ອຍເຂົາຊື້ໂທລະສັບ. ລູກປ້າເພິ່ນລົງຊື້ໂທລະສັບ. ອໍ ກິນເຂົ້າກິນນ້ຳຕິ? ໂດຍ ກິນແລ້ວ. ໄດ້ຫຍັງກິນເຊົ້ານີ້? ໄຂ່. ໄຂ່? ໂດຍ. ໄປໃສບາງຢາຕອນອ້າຍໂທຫາ ຕອນນ້ອງໂທຫັ້ນນະ? ໄປພຸ້ນ ໄປເຄຍກາເຟ ແຕ່ບໍ່ມີກາເຟ. ເປັນໃດ ອາຍກ້ອງບໍ່? ບໍ່. ເອົາອັນໝາກມ່ວງມາ ຊື້ໝາກມ່ວງ 2 ໂລມາໃຫ້ນ້ອງ. ເອີ ຂອບໃຈເດີນະບ່າວ. ບຳລຸງແດ່. ໂອ້ ເອົາໄວ້ນີ້ລະ ຈົນມັນໜັກ. ເອີ ມານັ່ງນີ້ເລີຍຊະ. ນະ. ຮະ? ຂຶ້ນເຮືອນບໍ່? ບໍ່ ນັ່ງນີ້ກໍໄດ້ ມັນເຢັນນະ. ເອົາສາດ. ໄປເອົາ ໄປໃສ? ໄປເອົາສາດ. ເອີ ກັນເອງ ກັນເອງເນາະພີ່ນ້ອງ. ບ່າວຝົນກໍຖືວ່າບ່າວຝົນກໍນັບຖືເປັນນ້ອງເປັນນຸ່ງຫັ້ນແຫຼະ. ຄິດຊະວ່າເປັນນ້ອງຜູ້ໜຶ່ງຂອງບ່າວຝົນ. ໜາວ ໜາວໆແດ່ ຮ້ອນໆແດ່ ຄັນແດ່. ກໍຕັດຜົມໃໝ່ໆເນາະ. ເພາະວ່າຫຼາຍໆຄົນ ຫຼາຍໆ FC ນີ້ຄອມເມັນໃນຊ່ອງຂອງບ່າວຝົນເນາະ ໂດຍສະເພາະກໍແມ່ເພັນ ແມ່ເພັນກໍຄືແມ່ຮັກຂອງບ່າວຝົນເອງເນາະ. ລາວ ບ່າວຝົນ ລາວວ່າໄປຕັດຜົມແທນໜວດແດ່ ລາວວ່າຮັບບໍ່ໄດ້ແລ້ວນີ້. ມື້ນີ້ຖືວ່າເປັນມື້ດີເນາະ ບ່າວຝົນຊົງໃໝ່. ແລ້ວກໍຕັດໜວດຕັດເຄົາແດ່ຈັກໜ້ອຍ. ບໍ່ມີຫຍັງເຮັດ ມານັ່ງລົມກັນນີ້ແຫຼະ. ຄິດວ່າພໍ່ເພິ່ນຢູ່ເຮືອນ. ຈະໄດ້ໄຟ ບໍ່ເປັນຫຍັງຕິ? ບໍ່ມີບັນຫາຫຍັງບໍ່? ໂດຍ. ດຽວພາໄປເບິ່ງປະຕູອັນນີ້ກ່ອນ ປະຕູຫ້ອງນ້ຳ ໄປ ນ້ອງກະເດີຍ ໄປ ກ່ອນ. ອັນນີ້ເນາະ ປະຕູອັນນີ້ ທີ່ວ່າບ່າວຝົນວ່າຈະໃສ່ລັອກ ມັນນີ້ ລັອກໃໝ່ ລັອກໃໝ່ ລັອກແບບດີໆຫັ້ນນະ ແຕ່ວ່າມັນໃສ່ບໍ່ໄດ້ປະຕູອັນນີ້ ເພາະວ່າມັນເປັນປະຕູຢາງ ຄັນເຮົາເຈາະມັນກະບໍ່ໄດ້ອີກ ຄືເກົ່າ. ຄັນປະຕູໄມ້ແມ່ນເຮົາໃສ່ໄດ້ ໃສ່ລັອກແບບດີໆນະ ໂດຍ ພີ່ນ້ອງ. ປະຕູນີ້ມັນຕ້ອງປ່ຽນເບິດເລີຍ ຄັນວ່າຊິໃສ່ບານປະຕູກັບອັນນີ້ ອີ່ຫຍັງລະ ວົງກົບ ແລ້ວກໍບານປະຕູປ່ຽນເບິດ ມັນຈັ່ງເຂົ້າກັນກັບປະຕູເນາະ. ອັນນີ້ກໍຄືກັນ ປະຕູຫ້ອງເພິ່ນ ບ່ອນໃດທີ່ວ່າມັນບໍ່ທັນແລ້ວ ຫ້ອງນ້ຳອັນນີ້? ແລ້ວລະເດ້. ຜູ້ໃດມາເຮັດ? ນ້າບ່າວມິກກັບນ້າບ່າວຊາຍ. ແລ້ວເບິດ. ໂດຍ. ເອົາທີ່ທາງຫຼັງນີ້ບໍ່? ທາງຫຼັງໜ້າຈະແລ້ວເບິດແລ້ວ ຄືວ່າບໍ່ເຫັນ. ແລ້ວແລ້ວ. ມີແຕ່ປຸ້ນເລີຍ ຍານນີ້ມາ ຫັ້ນເດ້ ໜ້າຈະແມ່ນໂຕນີ້ ບໍ່ຈັກໃຜເຮັດນີ້. ນ້າບ່າວຊາຍ. ບ່າວມິກ ນ້າບ່າວມິກ. ງາມ ງາມ ໄດ້ລະ ຊັ້ນ ຖືວ່າສຸດລະ. ລືມເນາະພີ່ນ້ອງ ລືມໂຕນີ້ ວ່າຊິມາໃສ່ດອກໄຟໃຫ້ນ້ອງເພິ່ນ. ບໍ່ທັນງັບສະວິດເປັນນະບ່າວ. ບໍ່ໄດ້ຊື້ອັນນັ້ນຊ້ຳ ກ່ຽວມັນ ມານັ່ງນີ້ອີກ ລົງ ບໍ່ມີລົດເນາະ ນ້ອງກໍເລີຍ ລົດຈັກຈ້ະ. ອີພໍ່ຖືແລ້ວ. ໂອ້ ອ້າຍບໍ່ໄດ້ມາຫາຈັກມື້ແລ້ວ ຈື່ບໍ່? ບໍ່ຮູ້. ຈັກຊິຖາມຫຍັງນ້ອງ ວ່າຊິມາຕິດຕັ້ງດອກໄຟຫັ້ນແຫຼະໃຫ້ນ້ອງເພິ່ນ ຢູ່ທຸນບ້ານ ຫຼືວ່າຢູ່ກະລາງເຮືອນນີ້ມັນບໍ່ໄດ້ເນາະ ດອກໄຟ. ບ່າວຝົນກໍເລີຍໄດ້ຊື້ມາດອກໜຶ່ງ ແຕ່ວ່າກ່ຽວມັນ ຮະ ນີ້ບໍ່? ດອກຄັນຊື້ແລ້ວ ບ່າວຝົນກໍຄິດວ່າເປັນຊຸດ ບັດມາເປີດເບິ່ງເມື່ອກີ້ຢູ່ລົດ ໂອ້ ດອກ 20 ວັດເນາະ ມັນນ້ອຍຢູ່ ແຕ່ມັນຮຸ່ງແຈ້ງຢູ່ ມັນປະຢັດເນາະ ດອກໄຟອັນ ທາງໄຟຟ້າເພິ່ນກໍແນະນຳໃຫ້ໃຊ້ໂຕນີ້ນະ ບ່າວຝົນກໍເລີຍຊື້ ມັນອາດຈະນ້ອຍຢູ່ ແຕ່ວ່າມັນຮຸ່ງແຈ້ງຢູ່ພີ່ນ້ອງ. ກ່ຽວອັນນີ້ລືມ ແປັບ ບ່ອນນີ້ ຈັກຕະວະ. ໂດຍ. ນີ້ ເຮັດແນວໃດໄດ້ບັດນີ້? ເຮັດແນວໃດ? ແມ່ໄປໃສ? ເບິ່ງ ໄປພຸ້ນ ໄປຫາແມ່ກ່ອນ ພາໄປນ້ອງກໍເດີ. ສະບາຍດີເດີແມ່ເດີ. ເຮັດຫຍັງ? ເຮັດຫຍັງ? ອີຫຍັງນີ້? ເຂົ້າ. ເຮັດກິນເຮັດຢາກແລ້ວບໍ່? ກິນເຂົ້າກິນນ້ຳແລ້ວບໍ່? ຍັງ. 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 ເຮັດຫຍັງກິນຈ້ະນະ? ບໍ່ມີຫຍັງ. ຕຳຈຸຕຳແຈ່ວຢູ່ຫັ້ນເນາະ. ນີ້ກໍເປັນແມ່ທາງນ້ອງເພິ່ນເນາະ ພີ່ນ້ອງ ແມ່ທາງນ້ອງກໍເດີຍ. ພໍ່ໄປໃສ? ລົງທ່າແຕງ. ໄປເຮັດຫຍັງທ່າແຕງ? ສົ່ງເດັກນ້ອຍຊື້ໂທລະສັບ. ໂອ້ ລູກປ້າ. ໂອ້ ໂດຍ ໂດຍ ໂດຍ. ບໍ່ໄດ້ເຮັດຫຍັງບໍ່ຊ່ວງນີ້? ຫາເຄຍກາເຟ. ເຄຍກາເຟ. ໂດຍ. ໝູ່ເກັບແລ້ວເຮົາໄປເຄຍນຳຫຼັງເນາະ. ໂດຍ. ເຄຍກາເຟເນາະພີ່ນ້ອງ ອາຊີບຫຼັກໆ ເຮືອນນ້ອງກະເດີຍຄືວ່າເຄຍກາເຟຫັ້ນແຫຼະ. ເຄຍກາເຟແນວໃດ? ຢ້ານ FC ຫຼາຍຄົນບໍ່ເຂົ້າໃຈ ຫຼືວ່າບໍ່ຮູ້ເນາະ. ເຄຍກໍຄືນີ້ແຫຼະ ປາກາເຟເນາະ. ສົມມຸດວ່າເພິ່ນເກັບ ເກັບ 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 ຖ້າເພິ່ນບໍ່ທັນເກັບ ເຮົາຈະບໍ່ສາມາດໄປເຄຍເນາະ ຫຼືວ່າໄປເລັມ. ເຄຍກັບເລັມມັນຈະຄ້າຍຄືກັນຫັ້ນແຫຼະ. ເພິ່ນເກັບ ເກັບ ເກັບ ເກັບແລ້ວ ແລ້ວພຸ້ນໄປຮອດພຸ້ນລະ ເພິ່ນເກັບແລ້ວປຶບລະ ເພິ່ນເກັບມື້ນີ້ແລ້ວປຶບ ແລ້ວກໍມື້ອື່ນເຮົາໄປເຄຍເບິ່ງ ໄປເລັມໂຕໃດມັນເຫ່ຍນະ ໂຕໃດພີ່ນ້ອງເຈົ້າຂອງສວນເພິ່ນເກັບແລ້ວມັນເຫ່ຍ ເຮົາກໍໄປເລັມເອົາ. ກໍຄືອັນນີ້ແຫຼະນີ້ ທີ່ວ່າເພິ່ນເລັມ ເພິ່ນເຄຍໄດ້ນີ້. ຄືວ່າທາງນ້ອງເພິ່ນກໍບໍ່ໄດ້ມີສວນເນາະ ກໍເລີຍນີ້ແຫຼະອາຊີບຫຼັກ ເຄຍ. ຖ້າໝູ່ບໍ່ເຮັດຫຼົ່ນກໍເຄຍບໍ່ໄດ້ ເຄຍໄດ້ຢູ່ ແຕ່ມັນເຄຍໄດ້ ແຕ່ມັນບໍ່ເຫັນອັນນີ້ ໝາກອັນນີ້ເນາະ. ອັນນີ້ໝາກອັນນີ້ຈະເປັນໝາກທີ່ວ່າແບບມັນຫຼົ່ນຈາກກົກແລ້ວ ຫຼົ່ນແລ້ວຕົກຂີ້ດິນ ເຈົ້າຂອງເພິ່ນບໍ່ເກັບ. ເຈົ້າຂອງເພິ່ນບໍ່ເກັບ ເຈົ້າຂອງສວນເພິ່ນ ແຕ່ວ່າທາງນ້ອງ ຫຼືວ່າຄອບຄົວທາງນ້ອງກະເດີຍເພິ່ນກະມາເກັບມາເລັມເນາະ. ມັນໄດ້ໜ້ອຍ ແຕ່ກະຊິເຮັດຈັ່ງໃດ ບໍ່ມີ. ອັນນີ້ເບ້ຍນ້ອງບໍ່? ໂດຍ. ງາມເນາະ ເບ້ຍກາເຟ. ຊິປູກຢູ່ໃສ ມີແຜນນະບໍ່? ປູກຢູ່ພູ. ພູຢູ່ທາງໃດ? ທາງ ໄກບໍ່? ໄກ. ບໍ່ວ່າຂຶ້ນໄປເທິງພູເລີຍ. ຢູ່ພູ ພູຫ້ວຍດຳນີ້ໃດ໋. ໂດຍ. ຈັກຊິວ່າແຫຼະ ເຮືອນກໍໄດ້ແລ້ວເດ້ນ້ອງກະເດີຍ ຫ້ອງນ້ຳກໍໄດ້ ໄຟກໍໄດ້ນະ ແຕ່ວ່າ ຄືວ່າແຫຼະ ຄັນເຮົາບໍ່ທັນມີອາຊີບເດ້ ມີສວນຈັກຕອນໜຶ່ງ ໜ້າຈະດີເນາະ. ໂດຍ. ໂອ້ ໄປ ມາຢູ່ນີ້ກ່ອນ ແດດ. ນ້ອງບອງມີລົດຢູ່ບໍ່ ນ້ອງບອງ? ບໍ່ຮູ້. ບໍ່ ນ້ອງບໍ່ເຄີຍຮູ້ວ່າ ບໍ່ມີລົດຫຼືມີ? ບໍ່ຮູ້. ວ່າຊິ ມານີ້ກ່ອນເນາະ ພີ່ນ້ອງ ລືມກ່ຽວມັນ ກ່ຽວອັນໃດ ພີ່ນ້ອງບໍ່ເຂົ້າໃຈ ກ່ຽວອັນນີ້ ໃສ່ສາຍໄຟແລ້ວກໍຈະມີກ່ຽວບ່ອນນີ້ ປຶບ ມັນຫ້ອຍອອງໂຕງອອງໂຕງນັ້ນ. ມີໂຕລະບິດບໍ່? ມີ. ມີບໍ່? ໂອເຄ ດຽວໄປຊື້ກ່ອນ. ໄປ ມືກ້ອງ ຖ່າຍນີ້ກ່ອນເດີນ້ອງເນາະ. ໂດຍ. ຖ່າຍນີ້ເດີ. ໄປ ໂອເຄເນາະ ໄປຊື້ອັນນີ້ກ່ອນ. ລືມໃໝ່ ໄປຊື້ ໜ້າຈະແໜ້ນຢູ່ເນາະ. ໂອ້ ແໜ້ນດີ ລົມບໍ່ມີລົມດອກ. ໄປ ຢຸດເລີຍ ກ່ອນ. ປະໂທ ມາ ເອົາເລີຍ ໄປນຳກັນ. ໃສ່ ແບບ 20 ວັດຫັ້ນ ເທົ່ານັ້ນ ແບບດອກໄຟອັນ ມັນໃສ່ໄດ້ບໍ່? ຕົວນີ້ໄດ້ບໍ່? 15 ນີ້ 10 ນີ້ 5,000. ມັນເປັນອັນໃດ ເຮົາໄດ້ມ້າງອອກຢູ່ບໍ່ຕົວນີ້? ໂອ້ ຕົວນີ້ມີແຕ່ຫັນເຂົ້າເລີຍ ມີແຕ່ເຮົາຕໍ່ໄຟຢູ່ນີ້. ຢູ່ນີ້ບໍ່? ຕ້ອງມີສະກອດດຳອີກ. ຢາກໄດ້ແບບອັນນີ້ເລີຍນະ. ມີແຕ່ແບບນີ້ ແບບເຮົາມ້າງ ນັ້ນ ມີແຕ່ຫັນໃສ່ໂລດ. ໄດ້ບໍ່ຕົວນີ້? ຂ້ອຍຢ້ານມັນບໍ່ໄດ້ຂອບອັນ. ໄດ້. ໂອ້ ມັນ ຖືກກັນເບິດເລີຍ. ແຕ່ຂ້ອຍຢ້ານມັນຄາກັບດອກ ບໍ່ຄາບໍ່? ດອກໂຕອັນນີ້ໄດ໋ ດອກອີຫຍັງເຂົາເອີ້ນ? ດອກມ່ອນໆ. ແມ່ນ. ເທົ່າໃດຕົວນີ້? 10 ອັນດຽວ. ແມ່ນ ອັນດຽວ. ຄົບຢູ່ບໍ່ເດ້ເງິນກໍໄດ້ ເງິນ ຫົກ ເຈັດ ແປດ ອີຫຍັງອັນ ເອົາອັນນີ້ຍິງອັນນັ້ນມາ ນີ້ໄປຫາຢູ່. 7 8 9 10 ຈ້ະ ໄປ ໂດຍ ໄປກັບເຮືອນນ້ອງກະເດີຍອີກ ດັງໆ ບໍ່ເປີດ. ຮະ ບໍ່ ຖ່າຍເລີຍ. ໃຜເດ້ ເປັນຫຍັງ? ລົດໂຮງໝໍເດ້ ໃຜເດ້ ເປັນຫຍັງ? ເອົາຄົນເຈັບຕິບໍ່ຫັ້ນ? ຂໍໃຫ້ປອດໄພເດີ ຜູ້ໃດຢູ່ໃນ ຢ່າເປັນຫຍັງ ຂໍໃຫ້ຮອດໃຫ້ປອດໃຫ້ໄພ ປອດໃຫ້ໄພ ຊີວິດຜູ້ໃດກໍສຳຄັນເບິດເນາະ ເນາະ. ຢຸດກ່ອນ. ເອົາລົດກໍຍາກເນາະ ກັບລົດ ໄປ. ເດ້ ລະບິດ ເອົາລະບິດນີ້ ຜູ້ໜຶ່ງໄປໃສລະ? ມາແຕ່ພຸ້ນພີ່ນ້ອງ ເມື່ອຍ ມາເຕະບານ ເພາະວ່າເພິ່ນໄດ້ຈັດການແຂ່ງຂັນກິລາ ໄປເຕະຄາບເຊົ້າເນາະ ກັບເບົາຕູນຫັ້ນແຫຼະ ບໍ່ເຈັບບໍ່ໄດ້ໄປນຳ ແລ້ວກໍຕົກຮອບຮຽບຮ້ອຍ ກໍບໍ່ໄດ້ເຕະຕໍ່ບັດນີ້ ບໍ່ເຫັນບໍ່? ນ້ອງ ມອດໄຟເດີ ນ້ອງກໍເດີ ໂດຍ ດັບໄຟແດ່ເດີ ຈັກໜ້ອຍຊັອດອ້າຍພໍດີລະ ແຂງກະເດເດີຢູ່ຫັ້ນ. ຖືວ່າມື້ນີ້ເນາະ ບ່າວຝົນກໍບໍ່ໄດ້ໄປນຳທີມງານ ໂດຍສະເພາະກໍຄືໄປເຮັດຫ້ອງນ້ຳຢູ່ພຸ້ນແຫຼະ ຢູ່ບ້ານແບງ ນຳບ່າວເຈັບ ແລ້ວກໍບ່າວຕູນ ບ່າວຝົນບໍ່ໄດ້ໄປນຳ ທາງບ່າວຕູນ ບ່າວເຈັບເພິ່ນກໍໄດ້ໂທຫາຢູ່ ແຕ່ວ່າບ່າວຝົນບໍ່ໄດ້ໄປນຳມື້ນີ້ ຂໍໂທດຂໍອະໄພທາງບ່າວເຈັບ ບ່າວຕູນ ແລ້ວກໍພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນເບິດສູ່ຄູ່ສູ່ຄົນເນາະ. ສະບາຍດີ ໄປໃສ? ນ້ອງກະເດີຍ ນ້ອງຊາຍນ້ອງກະເດີຍ ມອດແລ້ວຕິ? ຈັ່ງໃດວ່າບໍ່ມອດ ຊັອດເລີຍ ມາ ເອົາ ໂອ້ ມອດຢູ່ຕິ? ຄືນ ເວົ້າດີເດ້ ມອດແລ້ວ ເບິ່ງ ຄົນຊິ ຄັນມັນຊັອດ ຫຼາຍອັນເນາະ. ມາຕໍ່ໃຫ້ນ້ອງເພິ່ນ ເພາະວ່າບໍ່ມີໄຟ ຢູ່ລຸ່ມນີ້ມືດ ຊິເຂົ້າຫ້ອງນ້ຳຫ້ອງໃນ. ໃກ້ໆນີ້ມັນກໍຢຸດກ່ອນ. ໄປບໍ່ຈັກເນາະ. ໂດຍ ຝົນເບິ່ງກ້ອງ ຝົນຈະນັ້ນບໍ່ເຫັນມືກ້ອງ. ອາຍມືກ້ອງບໍ່? ບໍ່. ຮູ້ຈັກແລ້ວບໍ່ມືກ້ອງ? ບໍ່ເຄີຍເຫັນມາພຸ້ນເດ້? ບໍ່ເຄີຍມາຫຼິ້ນນຳບໍ່? ບໍ່. ອາຍຸ ລືມແລ້ວ ອາຍຸຈັກປີນ້ອງກະເດີຍ? 16 ຊິຮອດ 17 ແລ້ວ. ສະຖານະແນວໃດນີ້ ໂສດບໍ່ ຫຼືມີແຟນລະ? ບອກໃຫ້ FC ພຸ້ນແຫຼະ ຢູ່ເກາະ ແນວໃດ ມີແຟນຫຼືໂສດ? ບອກ ບາງເທື່ອມີ. ໂສດ. ຮະ? ໂສດ ໂສດ. ໂສດ. ໂສດຈິງຫຼືເປົ່າ? ມີໄຟບໍ່ຈັກ? ບໍ່ມີ. ເຮີ້ຍ ໄຟຊັອດພໍດີແຫຼະ. ຕາຍ. ຄັນໄຟຊັອດອ້າຍໄດ້ຊິເຮັດຈັ່ງໃດ? ບໍ່ ບໍ່ຮູ້ ບໍ່ມີດອກ ກັບແລ້ວ. ບໍ່ຟ້າວມີກໍໄດ້ແຟນ. ໂອ້ ໄປຫາມີດກັບໄຟບໍ່? ເອົາມີດກໍໄດ້ ເອົາໄຟກໍໄດ້. ຖືວ່າບ່າວຝົນກໍບໍ່ເປັນດອກພີ່ນ້ອງ ແຕ່ວ່າກໍເຮັດໄປເລີຍ. ຮະ ຫັ້ນ ແນວໃດ? ງົງເລີຍໂຕນີ້. ຫຶ ໂອ້ ມັນຈັບຊື່. ເອົາຖື ນີ້ຢູ່ເບື້ອງ. ບໍ່ໄດ້ໄປເອົາມີດ ມັນລົມ ລົມພັດ ລົມພັດແຮງ. ເອີ ດິນບລັອກອັນນີ້ເຫຼືອ ຊິເຮັດຈັ່ງໃດບັດນີ້? ບໍ່ຮູ້ ບໍ່ຮູ້. ຈັກບໍ່ທັນຮອດປີເນາະ ເພື່ອນເນາະ 2-3 ເດືອນນີ້ ປະມານແມັດ 60 ປາຍ ເພື່ອນນ້ອງກະເດີຍ. ບ່າວຝົນນີ້ກໍແມັດ 60. ເອົາຖື ນີ້. ມອດຢູ່ຕິໄຟ? ມອດແລ້ວ. ບໍ່ໝັ້ນໃຈເດ້ ຢ້ານເຈົ້ານ້ອງມອດ ນ້ອງຊາຍໄປເປີດອີກ ພໍດີເດ້. ໝັ້ນໃຈ. ແຂງກະເດເລີຍ. ໂອ້ ລືມຈັບມີດ ຢ້ານເພິ່ນບໍ່ໄດ້ ເພິ່ນບໍ່ໃຫ້ຈັບມີດຈັບພ້າເດ້ ຢູທູບເພິ່ນ. ລືມໄປ ໜ້າຈະບໍ່ເປັນຫຍັງຕິ. ບໍ່ທັນຢາກມີແຟນບໍ່ ນ້ອງກະເດີຍ? ບໍ່ຮູ້. ມີດິນຈັກຕອນເນາະ ໜ້າຈະດີເນາະ. ມີບໍ່ຄົນຢາກຂາຍດິນດອນ? ບໍ່ຮູ້. ມີຄົນຢາກຂາຍດິນບໍ່ແມ່ ຮູ້ຢູ່ບໍ່? ດິນສວນແຖວນີ້ ວ່າຊິຊື້ ຄັນມີເງິນ ຢາກໄດ້ ຄັນວ່າຖືກເລກ. ບໍ່ ຖືກບໍ່ຖືກ. ສົມມຸດວ່າຖືກເລກແລ້ວກະ ບໍ່ຢາກກໍ່ບໍ່ເຮືອນນີ້ ບໍ່ຢາກເທພື້ນບໍ່? ຢາກກັນ. ບໍ່ເປັນຫຍັງບໍ່ ສົມມຸດເຮົາເທພື້ນບໍ່? ສົມມຸດວ່າມື້ອື່ນມື້ຮືນີ້ ເຮົາຊິເທພື້ນ ມັນບໍ່ຄະລຳ. ໂອ້ ລືມລະ. ບໍ່ຈັກຄືກັນ. ມັນຕ້ອງຄົບປີບໍ່ຈຶ່ງເຮັດໄດ້? ສົມມຸດວ່ານະ ຖືກເລກຖືກເບີເລີຍ ມີເງິນມີງົບ ມີເງິນນ້ອງໆຫັ້ນແຫຼະ ແລ້ວກໍຢາກເທພື້ນນີ້ນະ. ຂ້ອຍບໍ່ຈັກຄືກັນ. ອໍ ບໍ່ຈັກເນາະ. ນ້ອງວ່າເຮັດໄດ້ມັ້ງ ສ່ຳເທຊື່ໆ. ໃຊ່ ເອົາ ອັນນີ້ນ້ອງກະເດີຍກະຖື ອັນນີ້ບໍ່ບອກອ້າຍ. ມາ ແຈ້ງຄືກັນໃນດອກໄຟອັນນີ້ ກໍສ່ຳນີ້ແຫຼະ ບ້ານເຮົາສ່ວນຫຼາຍ. ລືມໄປ ໄປເອົາດອກໄຟນ້ອງກະເດີຍ. ໃສ່ແດ່ມື້ນະ. ບໍ່ໄດ້ລູກເຂີຍບໍ່ແມ່? ນີ້ມືກ້ອງ. ຫຼືວ່າຊິຍ້າຍມານີ້ກໍໄດ້ ຍ້າຍຢູ່ນີ້ກໍໄດ້ ຢູ່ນີ້ເນາະ ມັນຈັ່ງ ລອງໄປເປີດໄຟ ຊິໄດ້ບໍ່? ບໍ່ໄດ້ກະສຸດສ່ຳນັ້ນແຫຼະ. ເອົາ ລຸ້ນໆໄວ້. ແຈ້ງບໍ່? ຮະ? ໂອ້ ຕົກໃຈ. ຫຸ່ງບໍ່? ໄດ້ແລ້ວ ຮຽບຮ້ອຍ ມອດ. ກາງຄືນ ກາງຄ່ຳກາງຄືນ. ໄດ້ແລ້ວ ນ້ອງຢາກໃສ່ບ່ອນໃດກໍປ່ຽນ ບໍ່ເປັນຫຍັງ. ມານັ່ງອີກ. ພໍ່ນ້ອງກະເດີຍກໍບໍ່ຢູ່ບັດນີ້ ເທນີ້. ແຮງເວົ້າແຮງເມື່ອຍເນາະ ເມື່ອຍເຕະບານ. ຮຽບຮ້ອຍເນາະນ້ອງກະເດີຍ. ໂດຍ. ບໍ່ມືດແລ້ວ ມື້ແລງນີ້ບໍ່ຕ້ອງຢ້ານເຂົ້າຫ້ອງນ້ຳຫ້ອງໃນ. ແຕ່ວ່າຫ້ອງນ້ຳເພິ່ນກໍລັອກບໍ່ໄດ້ເນາະ. ໂອເຄເນາະພີ່ນ້ອງ ບ່າວຝົນກໍຖືວ່າຮຽບຮ້ອຍ ບ່າວຝົນຕິດຕັ້ງດອກໄຟໃຫ້ທາງນ້ອງກະເດີຍເພິ່ນ. ວ່າຊິມາແຕ່ມື້ນັ້ນແຫຼະ ແຕ່ບ່າວຝົນບໍ່ທັນ. ກໍຂໍໂທດຂໍອະໄພທາງນ້ອງເພິ່ນຫຼາຍໆເດີ. ໂດຍ. ມື້ນັ້ນບໍ່ທັນ ກໍນ້ອງກໍອົດແລ້ວບັດນີ້ ມືດ ເຂົ້າຫ້ອງນ້ຳແບບມືດ ໆ. ມີຢູ່ຫ້ອງນ້ຳ. ແມ່ນ ຢູ່ໃນຫ້ອງນ້ຳມີຢູ່. ໂອເຄເນາະພີ່ນ້ອງ ບ່າວຝົນກໍບໍ່ຫຼາຍເນາະ ເວົ້າແລ້ວມັນຊິຍືດຊິຍາວ. ມື້ນີ້ກໍບໍ່ມີຫຍັງຫຼາຍ ບ່າວຝົນກໍໄດ້ມາຢ້ຽມມາຢາມທາງນ້ອງກະເດີຍເພິ່ນ ແລ້ວກໍໄດ້ມາຫາໂອກາດເນາະ ມາຕິດຕັ້ງທາງດອກໄຟໃຫ້ທາງນ້ອງກະເດີຍ ຫຼືວ່າໃຫ້ຄອບຄົວທາງນ້ອງກະເດີຍເນາະ. ກ່ອນອື່ນໝົດ ບ່າວຝົນຂໍບອກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງ ມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນຂໍອວຍພອນໃຫ້ທາງຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນເດີ. ລ່ຳໆລວຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງການປາດຖະໜາ ຫຼືວ່າໄປໃສມາໃສ ໃກ້ຮອດຈອດໃຫ້ເຖິງ. ເຮັດການງານໃດ ທຸລະກິດອັນໃດ ຂໍໃຫ້ລາບລື່ນ ໃຫ້ປະສົບຜົນສຳເລັດໃນທີ່ການງານຕ່າງໆເນາະ ພີ່ນ້ອງເນາະ. ຂໍໃຫ້ອາຍຸໝັ້ນຂວັນຍືນເບິດສູ່ຄູ່ສູ່ຄົນເນາະ. ໂອເຄ ນ້ອງກະເດີຍ ອ້າຍກໍຊິເດີນທາງກັບກ່ອນ. ໂດຍ. ໂອເຄເນາະພີ່ນ້ອງ ບ່າວຝົນ ແລ້ວກໍທາງນ້ອງ ແລ້ວກໍມືກ້ອງ ກໍຊິຂໍໂຕລານ້ອງກະເດີຍກ່ອນ ແລ້ວກໍຊິເດີນທາງກັບບ້ານພຸ້ນລະ. ມີແຕ່ວ່າພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວວ່າສະບາຍດີເດີ ບາຍບາຍ.